ເອົາ ກາບທັກທາຍສະບາຍດີເບິດທຸກຄົນທຸກຄົນເນາະ ບໍ່ວ່າຢູ່ໃສເນາະ. ມື້ນີ້ກະຊິມາກິນເຂົ້າ ເນື່ອງຈາກວ່າເຮົາກະມາແຕ່ເຊົ້າໆແດ່ແລ້ວເນາະ ກັບທີມງານ ແລ້ວກະອ້າຍບ່າວຕຽງທອງ ແລ້ວກະອ້າຍບ່າວອານົງ ແລ້ວກະບ່າວເມກ. ເອົ້າ ສະບາຍດີເຈົ້າບໍ່ເຈັບ. ສະບາຍດີ. ໂອ້ຍ ມືດນະ ຢາກມືດໆນະ. ໃສ່ກຸ ຫັນເບິ່ງ. ສະບາຍດີ. ສະບາຍດີ. ມາເຮັດຫຍັງມື້ນີ້ຢູ່ນີ້? ກິນເຂົ້າ. ກິນເຂົ້າເນາະ. ກິນເຂົ້າທ່ຽງ ແຕ່ວ່າມັນຢາກຄ່ຳແລ້ວ ປະມານ 4 ໂມງ 3 ໂມງແລ້ວ. ໂອເຄ ເອົ້າ ທຸກຄົນ ສະບາຍດີ ສະບາຍດີບ່າວເມກ. ໂອ້ຍ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີອ້າຍນົງ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໂດຍ ສະບາຍດີ. ມາຫຍັງມື້ນີ້ເຮົາ? ມາກິນເຂົ້ານຳກັນໄດ້. ບໍ່ຢາກແຈ້ງປານໃດ ສຽງເຮົາບໍ່ຢາກແຮງປານໃດ. ກິນເຂົ້ານຳກັນ. ໄດ້ຫຍັງກິນແດ່ມື້ນີ້ອ້າຍ? ນີ້ແຫຼະ ປີ້ງໄກ່. ໂອ້ ປີ້ງໄກ່ນີ້ແຫຼະ. ໄກ່ມາແຕ່ອັນນ່າ ເຊໂນບໍ່? ເວີຍ ເວົ້າໄປໄດ້. ບໍ່ຮອດເຊໂນເນາະ. ທ່າແຕງພີ່ນ້ອງ ທ່າແຕງເຮົານີ້ແລ້ວ. ຄລິບນີ້ກໍບໍ່ຫຍັງຫຼາຍ ກໍມີແຕ່ຊິຖ່າຍບັນຍາກາດການກິນເຂົ້າ ກິນເຂົ້າປ່າເນາະ. ແມ່ນ ມານ້ອງເມກ ກໍ ແມ່ນ ກິນເຂົ້າປ່າຢູ່ ບັນຍາກາດດີໆ ພີ່ນ້ອງເອີຍ ຢູ່ກິນກັບແຄມຫ້ວຍພີ່ນ້ອງ. ນີ້ກັບອ້າຍບ່າວອານົງ ກັບອ້າຍບ່າວຕຽງທອງ ກັບບ່າວເມກ. ໂດຍ. ຮະ ອັນນັ້ນກໍ ບໍ່ແມ່ນ ບໍ່ແມ່ນ ຕົວຕັ້ງນີ້ນະ. ອໍ ອັນນີ້ບໍ່? ແມ່ນ. ໂອ້ ຢືມຂອງອ້າຍເພິ່ນ ເປັນພາລະອີກແລ້ວ. ຊິໄດ້ຈັບກ້ອງໄປນຳ ກິນໄປນຳໄດ້ນີ້. ກິນຂ້າງໜຶ່ງກໍໄດ້ບໍ່? ໂດຍ ແກະເອົາແຕ່ໄມ້ນີ້. ໄດ້ຕັ້ງກ້ອງແລ້ວບັດນີ້. ເອົາບໍ່ນັ້ນແຈ່ວສົມ. ພີ່ນ້ອງເອີຍ ກິນແບບບ້ານໆເຮົາ ກໍບໍ່ແມ່ນບ້ານໆດອກ ກິນແບບຄົນປ່າເລີຍຊັ້ນຊະ ແບບມາກິນເຂົ້າປ່າ ກິນຢູ່ເກືອບວ່າທົ່ງໄຮ່ທົ່ງນາ. ເບິ່ງແຕ່ນັ່ງນີ້ນະ ເບິ່ງທ່ານັ່ງນີ້ພີ່ນ້ອງເອີຍ. ແມ່ນ. ແບບບ້ານໆ. ໂອ້ ນີ້ ທາງນີ້ກໍແຄມຫ້ວຍພີ່ນ້ອງເອີຍ. ເດີ ກິນ ເອົາເລີຍ. ດຽວຫຼັງຈາກກິນເຂົ້າແລ້ວກໍຊິພາໄປເບິ່ງນ້ຳສ້າງຈັນ ທີ່ຂຸດມື້ວານນີ້ພີ່ນ້ອງເອີຍ ວ່າມັນເປັນຈັ່ງໃດແດ່ ນ້ຳໃສຢູ່ບໍ່? ກິນແລ້ວກໍເວົ້າເລີຍ ໂຊກັນເລີຍພີ່ນ້ອງ. ກິນຢູ່ແຄມນ້ຳບໍ່? ກິນຢູ່ແຄມນ້ຳນີ້. ຕຽງທອງກັບອ້າຍອານົງສອງຄົນ. ໄກ່ນັ້ນບໍ່ເຫັນ. ເອົ້າ ຈັບໜ້ອຍໜຶ່ງ ຊິໄປລ້າງມືກ່ອນ. ກ້ອງກໍໂອເຄຢູ່ ບໍ່ຕູນນີ້ ກ້ອງແຈ້ງຫຼາຍ. ບໍ່ເຈັບນີ້ຢາກມືດແດ່. ຄັກຢູ່ບໍ່? ຄືບໍ່ເຫັນຫົວ. ບໍ່ເຫັນຫົວບໍ່? ເຫັນແຕ່ໜ້າ. ເປັນຫຍັງ? ກິນໄດ້. ມາໄດ້ໄໝ? ຂໍອະນຸຍາດເດີ ບໍ່ພົດເກີບເດີ. ເປັນຫຍັງ? ປັດໂທ້ ໃຫ້ບ່າວຕູນ ເອົາ ທຸກຄົນກິນເຂົ້າກ່ອນເດີ. ເຮົາກິນກໍຄືເຮົາເຮັດວຽກນັ້ນແຫຼະ. ເອົາໄປຍັງຄ່ຳໄປຈັ່ງໄປກໍຄ່ຳເຂົ້າໄປ. ໂອ້ ເກັ່ງມຸມເລີຍ. ອະລ່ອຍ. ເອົາກ່ອນເລີຍ ວິດີໂອເດ້ ວິດີໂອ. ເຂົ້າ ກິນເຂົ້າ. ກິນເຂົ້າລຽບຮ້ອຍແລ້ວກໍກິນສົມຕໍ່ພີ່ນ້ອງເອີຍ. ສົມບັກມ່ວງ. ເອົ້າ ຍັງກິນຢູ່ ຍັງກິນງຸບໆຢູ່ ກູວ່າອີ່ມແລ້ວບໍ່ເຈັບ. ກິນເຂົ້າແລ້ວນະ ຊິໄປໃສຕໍ່ອ້າຍ? ພຸ້ນແຫຼະ ວ່າຊິເລາະຂຶ້ນໄປ. ໄປໃນບ້ານບໍ່? ເບິ່ງບ້ານ ເບິ່ງແຖວນີ້ ລອບໆນີ້ເບິ່ງ ຍັງມີນະ ເກັດ ກະໄກໆຫຼາຍຢູ່. ຢູ່ແຕ່ໄປພຸ້ນແດ່ ບ້ານນາລິງນະ. ຢາກໄປບ້ານນາລິງນີ້ແຫຼະ ມັນກໍນັດທາງອ້າຍເພິ່ນນະ. ໃຫ້ນັດໄວ້ບ້ານ. ຈັກຊິວ່າຈັ່ງໃດເນາະ ຄ່ຳແລ້ວພີ່ນ້ອງ. ກ່ອນຊິໄປຂໍຝາກຊ່ອງແດ່. ໂດຍ ໂດຍ ໂດຍ. ທາງອ້າຍບ່າວອານົງກ່ອນ ຝາກຊ່ອງນ້ອງແດ່. ຊ່ອງບ່າວຕູນແດ່ເດີພີ່ນ້ອງ ເພິ່ນກະຢາກຊ່ວຍຫັ້ນແຫຼະພີ່ນ້ອງ. ຕອນນີ້ພວມ 200 200 ເນາະ 200 ຜູ້ຕິດຕາມ. ຝາກ FC ທາງບ່າວຕຽງທອງ ແລ້ວກະ ບ່າວນົງເນາະ ບ່າວນົງກະມີ FC ບໍ່ຫຼາຍພີ່ນ້ອງ ກະຊ່ວຍແຊເພິ່ນນັ້ນແຫຼະ ແຕ່ວ່າ ກະທີມງານດຽວກັນ. ແຕ່ວ່າມັນກະຈັກແນວໃດເນາະ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ກະຄ່ອຍເບິ່ງກັນ ເພາະວ່າທີມງານເຮົາກະມີແຕ່ສາມຄົນນີ້ນະ. ທີມງານລາວໃຕ້. ແມ່ນ ທີມງານລາວໃຕ້ມີແຕ່ສາມຄົນພີ່ນ້ອງ ມີບ່າວເຈັບ ແລ້ວກະບ່າວຕູນນີ້ແຫຼະ ທີ່ຊ່ວຍເຫຼືອເພິ່ນ ຖືວ່າເປັນຊ່ວຍເຫຼືອແຫຼະ ຄືທາງບ່າວຕຽງທອງເພິ່ນມານີ້ກະ ຖືວ່າເພິ່ນມອບພາລະກິດ ຖືວ່າ ແນະນຳ ແນະນຳວິທີການໃຫ້ ເອີ້ນວ່າເຮົາສາມຄົນນີ້ຖືວ່າຢາກຊິສ້າງ ເອີ້ນວ່າຢູ່ໃນເມືອງ ເອີ້ນວ່າຢູ່ໃນແຂວງເຊກອງຫັ້ນແຫຼະ ວ່າໃນລາວໃຕ້ ເອີ້ນວ່າຢາກສ້າງ ຢາກໃຫ້ມັນມີຫັ້ນນະ ເພາະວ່າເຂົາເຈົ້າກະທຸກຫຼາຍພີ່ນ້ອງທາງນີ້ ບໍ່ແມ່ນວ່າແຕ່ທາງພາກເໜືອພາກໃຕ້ ເອີ້ນວ່າພາກກາງເນາະ ທາງລາວໃຕ້ກະຫຼາຍພີ່ນ້ອງ ກໍຄືເຫັນທາງຊ່ອງໃຫຍ່ຫັ້ນແຫຼະ ຊ່ອງບ່າວຕຽງທອງເພິ່ນ ທີ່ບ່າວນົງ ແລະ ບ່າວເຈັບ ບ່າວຕູນພາໄປນະພີ່ນ້ອງ ກໍຫຼາຍໆເຂດ ແຕ່ນີ້ກໍຍັງຫຼາຍເດ້ ແຕ່ວ່າຈັກເພິ່ນຊິເມືອມື້ໃດກໍບໍ່ຮູ້ພີ່ນ້ອງເນາະ ໂດຍ ເພາະວ່າມັນກໍວຽກທາງພຸ້ນກໍຫຼາຍນະ ວຽກກໍຫຼາຍທາງນັ້ນ ກໍມີແຕ່ຟັງເບິ່ງກ່ອນພີ່ນ້ອງເອີຍເນາະ ສ່ຳໃດເພິ່ນຊ່ອຍໄດ້ກໍໄປຕິດຕາມເບິ່ງພີ່ນ້ອງເອີຍເນາະ. ຕິດຕາມໄປເລື້ອຍໆ ເຮົາບອກໃຫ້ບໍ່ໄດ້ວ່າຊິເມືອມື້ໃດເນາະ. ແມ່ນ. ເບິ່ງໄປນຳກັນຫັ້ນແຫຼະ. ແມ່ນ ໄປຕໍ່ທາງອ້າຍພໍດີ. ຂອບໃຈເດີອ້າຍເດີ ດຽວຕໍ່ທາງອ້າຍ ໂດຍ ບ່າວຕຽງທອງອີກ. ຝາກຊ່ອງທາງບ່າວຕູນແດ່ເດີ FC ເຮົາ FC ບ່າວຕຽງທອງ ພີ່ນ້ອງເອີຍ ຝາກກົດໄລ້ກົດແຊ ໂດຍ ກົດຕິດຕາມໃຫ້ແດ່ ກິກຜູ້ລະບາດເນາະ FC ບ່າວຕຽງປະມານລ້ານປາຍຈ້ະ ທັງສອງຊ່ອງກະຄົນລະ ຕິດຕາມຄົນລະບາດ ພໍດອກ ພໍບໍ່? ຕິດຕາມຄົນລະບາດ. ໂອ້ຍ ຄັນໄດ້ຄົນລະບາດໃນລ້ານປາຍ. ບອກ FC ຢ່າກົດສອງເດີ ບາດໜຶ່ງກໍພໍ. ຊ່ອງບ່າວຕູນພາໄປເນາະ ແລ້ວກະ ແມ່ນ ທາງບ່າວເຈັບ Channel ໂດຍ ພີ່ນ້ອງເອີຍ ກໍຝາກຕິດຕາມທັງສອງຊ່ອງແດ່ ກໍຖືວ່າເປັນອີກບຸກຄົນໜຶ່ງທີ່ເພິ່ນຢາກເດີນຕາມເນາະ ແມ່ນ ເຮັດກ່ຽວກັບສາຍບຸນ ທາງບ່າວຕຽງກໍມາແນະນຳວິທີການໃຫ້ເນາະ ເຮັດແບບໃດຈັ່ງໃດກໍບອກເພິ່ນແຫຼະ ແຕ່ວ່າທາງນ້ອງໆເພິ່ນກໍມີຄວາມມຸ່ງໝັ້ນ ແລະ ຄວາມຕັ້ງໃຈ ຢາກເຮັດ ຢາກຊ່ວຍເຫຼືອພີ່ນ້ອງຄົນຕົກທຸກໄດ້ຍາກ ກະຝາກເຂົ້າໄປຕິດຕາມ ແລະ ໃຫ້ກຳລັງໃຈນ້ອງໆເພິ່ນແດ່ເນາະ FC ທັງໃນ ແລະ ກະທັງຕ່າງປະເທດ ຂອບມົກຂອບໃຈຫຼາຍໆເດີ ແລ້ວກະຕິດຕາມຜົນງານເພິ່ນນຳກັນເນາະ ໂດຍ ຂອບມົກຂອບໃຈຫຼາຍໆ FC ຝາກຕິດຕາມແດ່ທັງສອງຊ່ອງເລີຍເນາະ. ໂດຍ ຂອບໃຈເດີ ອ້າຍເດີ. ໂດຍ ໂດຍ. ຫຼາຍໆ. ສຳລັບມື້ກີ້ນີ້ກະກິນເຂົ້າສາມັກຄີ ກິນເຂົ້າປາຊັ້ນຊະ ກິນຢູ່ແຄມຫ້ວຍພີ່ນ້ອງເອີຍ ກັບທີມງານ ມີບ່າວອານົງ ແລ້ວກະອ້າຍບ່າວຕຽງທອງ ແລ້ວກະບ່າວເມັກ ແລ້ວກະບ່າວເຈັບ ໄດ້ກິນເຂົ້າຢູ່ນີ້ເລີຍພີ່ນ້ອງ ຢູ່ທາງຫຼັງນີ້ເລີຍ ກິນຈັ່ງຊີ້ເລີຍພີ່ນ້ອງ ແລ້ວກະໄດ້ຂໍ ໄດ້ອ້ອນວອນ FC ຂອງອ້າຍບ່າວຕຽງທອງ ແລ້ວກະ FC ບ່າວອານົງເນາະ ກະກະລຸນາແບບ ຮູ້ຕົນສົງສານຊ່ອງນ້ອຍໆຂອງບ່າວຕູນເນາະ ຕອນນີ້ຄົນຕິດຕາມກໍ 200 ກວ່າຄົນພີ່ນ້ອງເອີຍ ຍັງແບບສ່ຳຊາຊິຜ່ານກໍພຸ້ນ ຍັງ 700-800 ຄົນພີ່ນ້ອງ ກໍຂໍກະລຸນາຢູ່ບ່ອນນີ້ເດີພີ່ນ້ອງເດີ ກໍຈັ່ງໃດກໍຂໍຂອບໃຈລ່ວງໜ້າພີ່ນ້ອງ ເອົ້າ ທຸກຄົນ ມີແຕ່ວ່າຊິພາໄປເບິ່ງ ມີແຕ່ວ່າຊິພາໄປເບິ່ງ ສະບາຍດີ ສະບາຍດີ ບ່າວຕູນເດີ ຂອບໃຈຫຼາຍໆເດີ. ຕອນນີ້ຕິດຕາມເທົ່າໃດລະ? 200 ກວ່າຄົນ. ຮະ? ຕິດຕາມເທົ່າໃດ? 200 ກວ່າຄົນ. 200. ແມ່ນ 212 13 ນັ້ນແຫຼະ ໂອ້ ໂດຍ ຍັງອີກປະມານ 700 ປາຍພຸ້ນພີ່ນ້ອງເອີຍ ຝາກຕິດຕາມແດ່ເດີ ຊ່ອງນ້ອຍ ໆ ງານດຽວເຮົານີ້ແຫຼະ ໄດ້ ເອົ້າ ມີແຕ່ວ່າຊິພາໄປເບິ່ງນ້ຳຊາທີ່ຂຸດມື້ວານນີ້ ທີ່ອ້າຍບ່າວຕຽງທອງເພິ່ນພາອ້າຍນ້ອງເຮົາຂຸດທັງສາມຄົນ ສີ່ຄົນນີ້ແຫຼະ ໂອເຄ ມີແຕ່ວ່າຊິໄປຖ່າຍໃຫ້ເບິ່ງໜ້ອຍໜຶ່ງ. ໂອເຄທຸກຄົນ ສຳລັບນ້ຳຊາມື້ວານນີ້ກໍແມ່ນປະມານນີ້ພີ່ນ້ອງເອີຍ ຮົ້ວກໍຍັງບໍ່ທັນໄດ້ເຮັດຊ້ຳ ເພື່ອປ້ອງກັນບໍ່ໃຫ້ເດັກນ້ອຍ ແລ້ວກໍງົວຄວາຍຊິມາກິນນ້ຳ ຢ້ານມັນຕົກລົງນີ້ ເພາະວ່າຄວາມເລິກກໍເລິກໂພດເດ້ພີ່ນ້ອງເອີຍ ປະມານຢູ່ 1.5 ແມັດພີ່ນ້ອງ ຂຸດມື້ວານນີ້ກໍປະມານຢູ່ຊົ່ວໂມງປາຍພີ່ນ້ອງ ຂຸດກັບອັນທີມງານເຮົາເອງ ທີ່ນຳໂດຍອ້າຍບ່າວຕຽງທອງເພິ່ນພາຂຸດພີ່ນ້ອງ ເຮົາກໍເຮັດຕາມເພິ່ນເວົ້າເນາະ ຄືປະມານນີ້ແຫຼະ ນ້ຳຍັງຂຸ່ນຢູ່ພີ່ນ້ອງ ປະມານມື້ອື່ນມື້ຮືກໍກິນໄດ້ແລ້ວພີ່ນ້ອງ ຂຸດໃຫ້ນ້ອງສາລີພີ່ນ້ອງ ນ້ຳອັນນີ້ ເອົ້າ ທຸກຄົນ ມີແຕ່ວ່າຊິໄດ້ເມືອພຸ້ນກ່ອນເດີ. ສະບາຍດີ ສະບາຍດີອີກຄັ້ງເດີ. ກິນເຂົ້າແລ້ວຫຼືບໍ່? ແລ້ວລະ. ຈັ່ງໃດເລື່ອງໜີ້ສິນ? ແລ້ວລະ. ອົດແລ້ວເນາະ. ແມ່ນ. ຂໍອະນຸຍາດເດີ ເພາະວ່າສຽງ FC ວ່າບໍ່ໄດ້ຍິນປານໃດຫັ້ນນະ ກໍເລີຍຂໍອະນຸຍາດເຂົ້າໃກ້ໜ້ອຍໜຶ່ງ. ໂດຍ. ບ່າວເຈັບມີຫຍັງຢາກຖາມນ້ອງບໍ່? ແລ້ວກໍຈັກໜ້ອຍບ່າວຕູນຊິຖາມ. ຢາກຖາມຄວາມຮູ້ສຶກຂອງນ້ອງນະ ທີ່ອ້າຍຕຽງເພິ່ນປົດໜີ້ໃຫ້ນະ ຄວາມຮູ້ສຶກແນວໃດ? ດີໃຈ. ດີໃຈນະ. ແມ່ນ ດີໃຈແຮງ. ດີໃຈແຮງ ເວົ້າບໍ່ອອກນະ ຮູ້ແຕ່ວ່າດີໃຈ. ແມ່ນ. ຄ່າໜີ້ນີ້ກໍປະມານຈັກແສນ? ຫົກ. 6 ແສນ. ແມ່ນ. ນ້ອງເພິ່ນຢືມ ນ້ອງເພິ່ນຢືມ 5 ແສນ. ນ້ອງເພິ່ນຢືມ 5 ແສນ ແຕ່ວ່າມີດອກເບ້ຍອີກແສນໜຶ່ງ ກໍຄືມີດອກເບ້ຍອີກແສນໜຶ່ງ ກໍເປັນ 6 ແສນເນາະ. ຢືມດົນລະບໍ່? ດົນລະ. ນ້ອງກໍຄືວ່າແຫຼະພີ່ນ້ອງເອີຍ ຄົນເຮົາເນາະ ກໍບໍ່ມີຫຍັງ ກໍເພື່ອເອົາຕົວລອດກັບການໃຊ້ຊີວິດ ແລ້ວກໍຫຼັກໆກໍຊື້ເຂົ້າກິນແຫຼະເນາະ. ຫຼັກໆກໍຄືຊື້ເຂົ້າກິນນັ້ນແຫຼະ. ແຕ່ວ່າທີມງານເຮົາຄືສາມຄົນນີ້ກໍບອກຕົງໆເລີຍ ແບບບໍ່ອາຍນະ ທີມງານເຮົາບໍ່ມີຫຍັງ ມາແບບບໍ່ມີຫຍັງເລີຍ ເງິນນີ້ຍັງບໍ່ມີພໍກີບ. ຄວາມໝາຍກໍຄື ປົກກະຕິເຮົາກໍຊ່ອຍຄົນຢູ່ ແຕ່ວ່າເຮົາຊ່ອຍບໍ່ຫຼາຍ. ແມ່ນ. ແຕ່ວ່າເຮົາມາໃນເຄສນີ້ກໍຄືເຮົາພາ ແມ່ນ ອ້າຍຕຽງທອງເພິ່ນມາ ແລ້ວກໍເຮົາບໍ່ມີຫຍັງເລີຍໃນເຄສນີ້ນະ ຄືມາຊື່ໆ. ເຮົາພາອ້າຍເພິ່ນມາ. ແມ່ນ ພາອ້າຍເພິ່ນມາ. ຖ້າວ່າເຮົາມີເຮົາກໍບໍ່ໃຫ້ ເພາະວ່າພິເສດແມ່ນກະເທີນນີ້ ອ້າຍລາວມາເດ້ ໃຫ້ອ້າຍເຕັມທີ່ເລີຍແບບນັ້ນ ປະມານນັ້ນແຫຼະພີ່ນ້ອງ. ຄລິບນີ້ກໍອາດຈະຊິບໍ່ຍາວຫັ້ນນະ. ແມ່ນ ກໍມາຖາມຄວາມຮູ້ສຶກນ້ອງໜ້ອຍໜຶ່ງນະ ກໍຄືວ່າເຈັບຖາມເມື່ອກີ້ນີ້ ຕໍ່ກັນ ກໍຄືວ່າເຈັບຖາມເມື່ອກີ້ນີ້ວ່າ ຮູ້ສຶກຈັ່ງໃດທີ່ມີຄົນປົດໜີ້ແລ້ວນະ ມີຄວາມຮູ້ສຶກແນວໃດ ແບບຢາກຂອບໃຈແນວໃດ ແບບຄືຈັ່ງຊີ້ລະ ຄື FC ຂອງອ້າຍບ່າວຕຽງທອງເນາະ. ແມ່ນ ອ້າຍບ່າວຕຽງທອງເພິ່ນມີນ້ຳຈິດນ້ຳໃຈນະ ແບບຖືກໃຈວ່າຊັ້ນຊະ ຢາກຊ່ອຍເຫຼືອຫັ້ນນະ. ນ້ອງມີຫຍັງຢາກເວົ້າໃຫ້ເພິ່ນບໍ່? ກ່າວຄຳຂອບໃຈບໍ່? ຂອບໃຈອ້າຍຕຽງທອງທີ່ຊ່ວຍເຫຼືອນ້ອງ ຄັນບໍ່ມີອ້າຍຕຽງທອງ ນ້ອງກໍບໍ່ໄດ້ປົດໜີ້. ທັງອ້າຍຕຽງທອງ ແລ້ວກໍ FC ຂອງອ້າຍຕຽງທອງ. ແມ່ນ FC ນຳ. ເອົາ ກໍມີແຕ່ວ່າພວກອ້າຍກໍຊິໄດ້ກັບແລ້ວເດ້. ໂດຍ. ຊິໄດ້ເດີນທາງຕໍ່ ນີ້ອ້າຍນ້ອງເຮົາ ຈັ່ງໃດກໍສູ້ໆເນາະ. ຈັ່ງໃດກໍສູ້ຊົນ ມີແຕ່ວ່າຊິໄດ້ເດີນທາງຕໍ່ແລ້ວເດີ ເນາະ. ອ້າຍກໍເປັນກຳລັງໃຈໃຫ້ເນາະ. ໂດຍ ຂອບໃຈ. ໄປ ປະມານນີ້ເລີຍພີ່ນ້ອງ ໄປ ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ໄວ້ເຈີກັນຄລິບໜ້າເນາະ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍຊິຂໍຈົບຢູ່ບ່ອນນີ້ເລີຍເດີ ຊິຂໍຕົວໄປກ່ອນເດີ ນະ. ນ້ຳຂ້ອຍ.